ສອງບ້ານຂອງເມືອງປະທຸມພອນໄດ້ຮັບການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານໃຫ້ມີຄວາມສະດວກໃນການສັນຈອນ. ບ້ານໜອງປີງ ແລະ ບ້ານເວີນ ເມືອງປະທຸມພອນ ແຂວງຈຳປາສັກ ໄດ້ຮັບການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານ ຕາມນະໂຍບາຍຂອງຄະນະພັກ, ຄະນະກຳມະການປົກຄອງແຂວງ ທີ່ມີໂຄງການລົງທຶນຂອງລັດ ໃນການຍົກລະດັບ ແລະ ສ້ອມແປງເສັ້ນທາງ ໂດຍນຳໃຊ້ງົບປະມານເກີນແຜນປີ 2024. ທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ກ່າວວ່າ ການທີ່ຄະນະພັກ, ຄະນະກຳມະການປົກຄອງແຂວງ ມີໂຄງການລົງທຶນຂອງລັດ ໃນການຍົກລະດັບ ແລະ ສ້ອມແປງເສັ້ນທາງ ໂດຍນຳໃຊ້ງົບປະມານເກີນແຜນປີ 2024 ແມ່ນມີຄວາມສຳຄັນ ເພື່ອອຳນວຍຄວາມສະດວກແກ່ປະຊາຊົນໃນການໄປມາ, ເປັນພື້ນຖານໃຫ້ແກ່ການພັດທະນາຊີວິດການເປັນຢູ່, ເຊິ່ງເຫັນໄດ້ມູນເຊື້ອຂອງປະຊາຊົນສ່ວນຫຼາຍ ແມ່ນມີອາຊີບຜະລິດກະສິກຳເປັນສິນຄ້າ. ໃນເມື່ອມີເສັ້ນທາງທີ່ໄປມາສະດວກ, ການຊື້ຂາຍກໍມີຄວາມສະດວກ, ເສດຖະກິດກໍມີການຂະຫຍາຍຕົວ. ມາຕົກມາຮອດປີ 2025 ນີ້ ກໍເຫັນໄດ້ວ່າອຳນາດການປົກຄອງ, ອົງການນຳພັກແຂວງ ກໍໄດ້ມີທິດແກ້ໄຂຄວາມທຸກຍາກພາຍໃນແຂວງຈຳປາສັກເວົ້າລວມ, ເວົ້າສະເພາະຢູ່ເມືອງປະທຸມພອນຂອງພວກຂ້າພະເຈົ້ານີ້ ກໍໄດ້ຮັບທຶນຈາກເງິນເກີນແຜນຂອງແຂວງ ທີ່ໄດ້ແກ້ໄຂຄວາມທຸກຍາກພາຍໃນບ້ານ ພາຍໃນເມືອງນີ້ ໂດຍສະເພາະກໍເປັນບ້ານເວີນ ແລະ ບ້ານໜອງປີງ ທີ່ມີມູນຄ່າການກໍ່ສ້າງສອງບ້ານນີ້ກໍແມ່ນປະມານ 8 ຕື້ກວ່າ. ສະນັ້ນ ພາຍຫຼັງທີ່ໄດ້ຮັບທຶນ ທັງບໍລິສັດຜູ້ກໍ່ສ້າງນີ້ກໍໄດ້ເອົາໃຈໃສ່ ປະຕິບັດຕາມແຜນການກໍ່ສ້າງມາຮອດປັດຈຸບັນນີ້ກໍໄດ້ສຳເລັດ 100% ຢູ່ບ້ານເວີນນີ້. ສ່ວນບ້ານໜອງປີງນີ້ກໍຍັງຈະໄດ້ສືບຕໍ່. ທ່ານ ສົມເພັດ ສີອຳພອນ ຮອງປະທານບໍລິສັດ ຄຳເພັດ ດວງຈະເລີນກໍ່ສ້າງຂົວທາງຈຳກັດຜູ້ດຽວ ໃຫ້ຮູ້ວ່າ ການກໍ່ສ້າງເສັ້ນທາງເຂົ້າບ້ານໜອງປີງນັ້ນ ທາງບໍລິສັດແມ່ນດຳເນີນການກໍ່ສ້າງດ້ວຍຄວາມຮັບປະກັນ ໃຫ້ເສັ້ນທາງໄດ້ມາດຕະຖານຂອງລະບົບເຕັກນິກການກໍ່ສ້າງ. ສ້າງທາງບ້ານທຸກຍາກ ຄືບ້ານໜອງປີງເນາະ, ບ້ານໜອງປີງ ເມືອງປະທຸມພອນເນາະ, ແຂວງຈຳປາສັກເນາະ. ຂ້າພະເຈົ້າກໍໄດ້ມາສຳຫຼວດແຕ່ເລີ່ມຕົ້ນເນາະ, ມາກໍພົບຄວາມທຸກຍາກຫຼາຍເນາະ. ປີນີ້ກໍຝົນຫຼາຍແດ່ ແລ້ວກໍການເຮັດທາງນີ້ກໍລ່າຊ້າໜ້ອຍໜຶ່ງ ເພາະວ່າປົກກະຕິແຕ່ລະປີນີ້ ເດືອນ 9 ທ້າຍເດືອນ 9 ຫຼື ເດືອນ 10 ນີ້ຝົນນີ້ຈະເບິດໄປເນາະ, ແຕ່ປີນີ້ນີ້ຝົນຍາວນານເນາະ, ກໍເລີຍວ່າເຮັດໃຫ້ໄດ້ພົບຄວາມທຸກຍາກຫຼາຍຢ່າງ ການມາລົງສະໜາມຕົວຈິງເຮັດທາງໃຫ້ປະຊາຊົນເນາະ ບ້ານໜອງປີງຂອງພວກເຮົາເນາະ. ໄລຍະທາງຫຼາຍປານໃດ? ໄລຍະທາງນີ້ 6 ກິໂລເນາະ, ຕັ້ງແຕ່ປາກທາງເຂົ້າມາເນາະ, ແລ້ວກໍມາຊ້າອີກບ່ອນໜຶ່ງ ບ່ອນທີ່ວ່າເຂົ້າມາແລ້ວມັນມີຂົວໄມ້ ແລ້ວເອົາທໍ່ຟີ 150 ເນາະ ມາໄວ້ຈຸດນັ້ນ ຕົວນັ້ນຈະຊ້າຫຼາຍ ຕົວນັ້ນນະ. ນ້ຳແຫ້ງ ເຮົາຈຶ່ງໄດ້ເອົາລົດເຂົ້າມາເນາະ. ເຮົາເລີ່ມລົງມືນີ້ແຕ່ເດືອນຫຍັງ? ແຕ່ກາງເດືອນ 11 ມາເນາະ. ເຈົ້າ ແມ່ນ ຄາດສຳເລັດນີ້ແມ່ນປະມານວັນທີ 13 14 ເດືອນ 1 ນີ້ ຖືວ່າໃຫ້ສຳເລັດ 100% ເນາະ. ເຈົ້າ. ເປັນແນວໃດຮູບແບບທາງ? ຮູບແບບທາງເຮົາເປັນຮູບທາງ ເປັນທາງ ທາງແດງ ຖົມດິນ ແລ້ວກໍຖົມດິນດີ 20 ເຊັນເນາະ. ແລ້ວກໍຍາວມາເລີຍ 6 ກິໂລເນາະ, ທາງ 5 ແມັດ 50 ເນາະ ຄວາມກວ້າງ, ມູນຄ່າແມ່ນ 4 ຕື້ 9 ເນາະ. ສຳລັບໂຄງການກໍ່ສ້າງທາງເຂົ້າບ້ານເວີນ ແມ່ນໄດ້ເລີ່ມລົງມືຈັດຕັ້ງປະຕິບັດໃນວັນທີ 22 ຕຸລາ 2025 ເຊິ່ງແມ່ນບໍລິສັດ PNP ກໍ່ສ້າງຂົວທາງຈຳກັດຜູ້ດຽວ ເປັນຜູ້ຊະນະການປະມູນໃນມູນຄ່າ 4.3 ຕື້ກວ່າກີບ, ຄວາມຍາວ 7.2 ກິໂລແມັດ ແລະ ກວ້າງ 5.5 ແມັດ ແລະ ໄດ້ສຳເລັດການກໍ່ສ້າງ ແລະ ເປີດນຳໃຊ້ເສັ້ນທາງຢ່າງເປັນທາງການ ຕິດພັນກັບການປະກາດເປັນບ້ານພົ້ນທຸກໃນວັນທີ 1 ທັນວາ 2025 ຜ່ານມານີ້. ແລະ ເສັ້ນທາງນີ້ກໍເປັນເສັ້ນທາງ ຖ້າໄດ້ສຳເລັດ ການກໍ່ສ້າງສຳເລັດກໍມີຄວາມສະດວກສະບາຍ. ອັນທີໜຶ່ງກໍແມ່ນການໄປມາຫາສູ່ລະຫວ່າງບ້ານກັບບ້ານ. ອັນທີສອງນີ້ກໍແມ່ນການຂົນສົ່ງ ການຊື້ຂາຍ ໂດຍສະເພາະກໍແມ່ນສິນຄ້າພາຍໃນບ້ານນີ້ ແລະ ເປັນຕົ້ນນີ້ແມ່ນໝາກນາວ ພໍ່ແມ່ປະຊາຊົນໄດ້ປູກ ກໍປີໜຶ່ງຫຼາຍໂຕນ ພໍສົມຄວນ. ສະນັ້ນແລ້ວ ທາງເສັ້ນນີ້ກໍເປັນທາງທີ່ໄດ້ກຳນົດໄວ້ຢູ່ໃນແຜນຍຸດທະສາດຂອງແຂວງ ກໍຄືຂອງເມືອງ. ມາຮອດປັດຈຸບັນນີ້ກໍເຫັນໄດ້ວ່າ ເມືອງປະທຸມພອນກໍສາມາດແກ້ໄຂບ້ານທຸກຍາກ ຫຼືວ່າລົບລ້າງບ້ານທຸກຍາກໄດ້ 100 ເປີເຊັນ. ສະນັ້ນ ໃນໂອກາດທີ່ຕາງໜ້າຄະນະພັກຄະນະນຳຊາວເມືອງປະທຸມພອນນີ້ ກໍຂໍສະແດງຄວາມຂອບມົກຂອບໃຈນຳບັນດາສະຫາຍທີ່ເປັນສື່ມວນຊົນຕ່າງໆ ຂອງແຂວງກໍດີ ຂອງເມືອງກໍດີ ແລະ ອຳນາດການປົກຄອງແຂວງ ກໍຄືຄະນະພັກຂັ້ນເທິງ ໄດ້ເຫັນໄດ້ວ່າຄວາມທຸກຍາກກໍເປັນ ເອີ້ນວ່າເປັນສັດຕູຕົວໜຶ່ງທີ່ດຶງຖ່ວງ ຫຼືວ່າກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມ. ສະນັ້ນ ວຽກງານດັ່ງກ່າວນີ້ ກໍເປັນວຽກໜຶ່ງທີ່ຄະນະພັກຄະນະນຳຂອງແຂວງ ຂອງເມືອງໄດ້ເອົາໃຈໃສ່. ມາຮອດມື້ນີ້ກໍເຫັນໄດ້ວ່າບໍ່ທັນສຳເລັດ 100 ເປີເຊັນ ແຕ່ວ່າປະຊາຊົນບ້ານໜອງປີງ ກໍຄືກັບພະນັກງານລັດຖະກອນທີ່ໄດ້ດຳລົງຊີວິດຢູ່ນີ້ ກໍໄປມາສະດວກເນາະ. ສະນັ້ນ ອີກເທື່ອໜຶ່ງກໍຂໍສະແດງຄວາມຂອບມົກຂອບໃຈນຳອຳນາດການປົກຄອງແຂວງ ໂດຍສະເພາະເຫັນໄດ້ວຽກງານດັ່ງກ່າວນີ້ ຕະຫຼອດຮອດສື່ມວນຊົນ ຕະຫຼອດຮອດບໍລິສັດທີ່ໄດ້ເອົາໃຈໃສ່ເຮັດໜ້າທີ່ວຽກງານໄດ້ສຳເລັດ. ຂໍຂອບໃຈ. ສ່ວນອຳນາດການປົກຄອງ ແລະ ປະຊາຊົນຂອງສອງບ້ານແມ່ນມີຄວາມດີໃຈ ແລະ ສະແດງຄວາມຮູ້ບຸນຄຸນຕໍ່ຄະນະພັກ. ຊິມີທາງເຂົ້າມາບ້ານນີ້ ກໍວ່າດີໃຈແຫຼະ ດີໃຈທີ່ສຸດແຫຼະ. ມັນເຄີຍຫຍຸ້ງຍາກແຕ່ກີ້ເນາະ ເສັ້ນທາງມັນສະດວກ ກໍໄປມາສະດວກ ແລະ ຊາວບ້ານເຮົາກໍດີມົກດີໃຈໃນເສັ້ນທາງ. ແຕ່ກີ້ມັນໄປຍາກມາຍາກ ໄປໃສກໍຍາກ ມີແຕ່ຂີ່ເຮືອ. ໄດ້ທາງເຂົ້າບ້ານເຂົ້າເມືອງກໍດີໃຈຫັ້ນແຫຼະ ລູກຫຼານເອີຍ ຈັກຊິເຮັດຈັ່ງໃດ. ຜ່ານມາເບື້ອງຫຼັງມັນກໍທໍລະມານແພງນະ ມາຮອດປັດຈຸບັນນີ້ແມ່ກໍບໍ່ຈັກຄຳຊິເວົ້າຫຼາຍ. ດີໃຈນຳພວກລູກພວກຫຼານນະ ມາສົ່ງເສີມໃຫ້ ເຫັນເບິດ ທາງກໍເຫັນ ໄຟຟ້າກໍເຫັນ. ໂອ້ຍ ມີແຕ່ບ່ອນງາມໆບັດນີ້. ຊິເຮັດຫຍັງຕໍ່ໄປ? ໂອ້ຍ ຄັນແມ່ມີເຮືອມີເຮືອ ມັນກໍຊິເຮັດຮົ້ວເຮັດສວນແລ້ວ ລູກປານນີ້ແຫຼະ. ຈັກແມ່ຊິວ່າຊິເຮັດຫຍັງລະບັດນີ້ ບໍ່ຈັກຊິເຮັດລະບັດນີ້ ເບິດບ່ອນເຮັດນະ. ຖືວ່າຂອບອົກຂອບໃຈນຳອຳນາດການປົກຄອງເມືອງ ຫຼືວ່າອຳນາດການປົກຄອງແຂວງເນາະ ຖືວ່າຊ່ວຍເຫຼືອພວກພໍ່ຄ້າຊ່ຳນີ້ ກະຖືວ່າຊົມເຊີຍຫັ້ນແຫຼະເນາະ.